Hello everyone, welcome back to my channel ທອງແອແຊ YouTube. ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອແຊ YouTube. ວິດີໂອນີ້ຂ້ອຍຈະມາສອນກ່ຽວກັບ 10 ປະໂຫຍກທີ່ເຄີຍໃຊ້ໃນຊີວິດປະຈຳວັນເນາະ, ເຄີຍໃຊ້ຕະຫຼອດ. ໃນ 10 ປະໂຫຍກນັ້ນຈະເປັນແນວໃດເນາະ, ມາອອກສຽງນຳກັນເລີຍເນາະ. ປະໂຫຍກທີໜຶ່ງ This photo is blurry. This photo is blurry. ປະໂຫຍກທີສອງ Where are you going to after? Where are you going to after? ປະໂຫຍກທີສາມ Don't let him or her come with us. Don't let him come with us. ສີ່ We have to take a photo together. We have to take a photo together. ຫ້າ I'm not really. I'm not really. I'm not really. ຫົກ This is my first target. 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 ເຈັດ Are you guys from around here? Are you guys from around here? ພວກເຈົ້າແມ່ນຄົນແຖວນີ້ບໍ່? Are you guys from around here? ແປດ Let him join us. Let her join us. Him ຈະເປັນລາວຜູ້ຊາຍ, her ຈະເປັນລາວຜູ້ຍິງ. ໃຫ້ລາວໄປກັບພວກເຮົາເຖາະ. Let him or her join us. Us ນີ້ຈະແປວ່າພວກເຮົາ. ເກົ້າ Can I tag along? Can I tag along? ຂ້ອຍຂໍໄປນຳໄດ້ບໍ່? ຂໍໄປກັບ ຫຼືວ່າຈະໄປກັບພວກເຈົ້າ, ໄປກັບເຈົ້າໄດ້ບໍ່? ຄວາມໝາຍເນາະ Can I tag along? ຂ້ອຍຂໍໄປນຳໄດ້ບໍ່? 10 Your name are very hard to remember. Your name are very hard to remember. Your name are very hard to remember. ຊື່ຂອງເຈົ້າຈຳຍາກແທ້. ຖ້າຫຼາຍຄົນກໍໃສ່ພວກເຈົ້າ ກໍ name ກໍຈະໃສ່ s ທາງຫຼັງເນາະ, ຈະເປັນ your names, your name, your names are very hard to remember. ແບບນີ້ເນາະ, ຊື່ຂອງພວກເຈົ້າ ຫຼື ຊື່ເຈົ້າຈຳຍາກແທ້. ໂອເຄເນາະ, ສຳລັບວິດີໂອນີ້ກໍຈະໝົດພຽງສ່ຳນີ້ເນາະ. ຖ້າເປັນບົດຮຽນ ຫຼືວ່າເປັນແນວໃດກໍຢ່າລືມກົດຕິດຕາມເນາະ, ກົດກະດິ່ງນຳ. ໃນຊ່ອງນີ້ກໍຈະມີຫຼາກຫຼາຍວິດີໂອເນາະ, ໝູ່ເພື່ອນກໍສາມາດຄົ້ນໄປເບິ່ງ ເຂົ້າໄປຮຽນໄດ້ເນາະ. ແລ້ວກໍຢ່າລືມກົດຕິດຕາມ ແລ້ວກໍກົດໄລ ກົດແຊໃຫ້ໝູ່ເພື່ອນໄປເລີຍເນາະ, ຈະໄດ້ຮູ້ຈັກກັນ ຮຽນນຳກັນເນາະ. ໂອເຄ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ ສະບາຍດີ.